ະບາຍດີ. ບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ລະຄອງໃຫ້ເສົ້າ ຮີດຄອງຂອງພະພຸດທະເຈົ້າ ຍັງຮັກສາໄວ້ຂອງເກົ່າຂອງເດີມ. ມື້ນີ້ກໍເປັນໂອກາດດີທີ່ໄດ້ມາຮ່ວມພິທີທຳບຸນໃສ່ບາດ ເນື່ອງໃນໂອກາດວັນເຂົ້າພັນສາ ປະວາລະນາໃນທາງພະພຸດທະສາສະໜາ. ອັນນີ້ແມ່ນບັນຍາກາດບັນດາພີ່ນ້ອງມວນຊົນຊາວພຸດ ເພິ່ນໄດ້ມາທຳບຸນໃສ່ບາດ ອຸທິດສ່ວນບຸນສ່ວນກຸສົນ ສ້າງບຸນຍາບາລະມີໃຫ້ກັບຕົນເອງ. ມື້ເຊົ້ານີ້ກໍໂອກາດດີເນາະ ທີ່ໄດ້ຍິນທາງພະພິກຂຸສົງເພິ່ນໄດ້ຂ່າວບຸນຂ່າວກຸສົນໃຫ້ຮູ້ ສະເພາະຢູ່ແຂວງໄຊຍະບູລີຂອງພວກເຮົາເນາະ ເພິ່ນວ່າຈະມີກິດຈະກຳກອງປະຊຸມໃຫຍ່ຂອງສົງເພິ່ນໃນວັນທີ 22 23 ເດືອນຕຸລານີ້ແຫຼະເນາະ ວ່າຢູ່ແຕ່ລະວັດໃນເມືອງໄຊຍະບູລີ ເພິ່ນກະທ້ອນໂຮມຈະຕຸປັດໄຈໄປອຸປະຖຳກອງປະຊຸມ ຕະຫຼອດຮອດທົ່ວແຂວງໄຊຍະບູລີເຮົານີ້ແຫຼະເນາະ. ດັ່ງນັ້ນ ຜູ້ທີ່ໄດ້ຍິນໄດ້ຟັງທີ່ຂ້າພະເຈົ້າໄດ້ບອກຂ່າວອອກໄປນຳສື່ນີ້ເນາະ ຜູ້ໃດທີ່ຢາກຮ່ວມອຸປະຖຳຄ້ຳຊູກອງປະຊຸມເພິ່ນ ກໍຂໍເຊີນເດີເນາະ. ມື້ນີ້ມີໂອກາດດີໄດ້ມາຮ່ວມທຳບຸນກິນທານຢູ່ທີ່ວັດບ້ານທະນາເນາະ ໄດ້ມາຮ່ວມເພິ່ນ ກໍຖືວ່າເປັນບຸນເປັນກຸສົນ ທີ່ພວກເຮົາເປັນຊາວພຸດ ບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ລະຄອງໃຫ້ເສົ້າເນາະ ຍັງຮັກສາໄວ້ຄືເກົ່າ ຮີດເກົ່າຄອງເດີມຂອງອົງສຳມາສຳພຸດທະເຈົ້າ. ອັນນີ້ກໍແມ່ນຂ້າງໃນພັດທະສີມາເນາະ ດ້ານໃນພັດທະສີມາຂອງວັດວັດທະນາ ວັດບ້ານທະນາເນາະ. ເປັນໂອກາດດີທີ່ໄດ້ມາທຳບຸນ ແລ້ວກໍໄດ້ມາຖ່າຍຄວາມຈົບຄວາມງາມໃຫ້ພີ່ນ້ອງໄດ້ເບິ່ງບັນຍາກາດເນາະ. ນີ້ແມ່ນພະປະທານຢູ່ທີ່ພັດທະສີມາຂອງເພິ່ນ ຈົບງາມ. ມື້ນີ້ກະຢູ່ທີ່ໄຊຍະບູລີ ສະພາບດິນຟ້າອາກາດເໝາະສົມເນາະ ຕາມພະຍາກອນອາກາດເພິ່ນວ່າຖືກຕ້ອງແທ້ໆ ເພິ່ນວ່າວັນທີ 6 7 8 ນີ້ເນາະ ອາດຈະມີຄວາມປົນເປກັນຂອງສະພາບອາກາດ ບາງເທື່ອອາດຈະມີຝົນ ບາງເທື່ອອາດຈະໜາວ ເຢັນໆເຂົ້າມາ. ຢູ່ທາງໄຊຍະບູລີເຮົາກໍເປັນດັ່ງນັ້ນ ຄືເພິ່ນເວົ້າແທ້ໆເນາະ ວ່າອາກາດຊິເຢັນໆ ດຽວນີ້ນະເນາະ ມີເມກໝອກປົກຄຸມ ມີຂີ້ເຝື້ອເນາະ ຂີ້ເຝື້ອ ເຫັນບັນດາພີ່ນ້ອງເຫັນນີ້ແຫຼະ ບັນຍາກາດທີ່ເພິ່ນຕັກບາດຢາດນ້ຳ. ຜູ້ທີ່ໃສ່ບາດຢາດນ້ຳແລ້ວກໍຈະຈົດຈະຈໍ່ກະກຽມພຸ້ນແລ້ວເນາະ ຖ້າບັ້ນປົ່ງພຸ້ນແຫຼະເນາະ ຖ້າຊ່ວງເຮືອບັ້ນປົ່ງ. ກິດຈະກຳໃນຕອນເຊົ້າຂອງມື້ນີ້ເພິ່ນກະຊິມີການແຂ່ງເຮືອໄວເພດຍິງຕິມື້ນີ້ນະເນາະ ຢູ່ທີ່ທ່າບັ້ນປົ່ງເນາະ. ກໍເໝືອນດັ່ງດຽວກັນທົ່ວປະເທດລາວຂອງພວກເຮົາເນາະ ຫຼາຍໆບ່ອນກໍມີກິດຈະກຳຄ້າຍໆກັນ. ດັ່ງນັ້ນບັນດາຜູ້ທີ່ມີຄວາມສະດວກເນາະ ທີ່ໃດບ່ອນໃດກໍໄປ ກໍຢ່າລືມຢ່າພາດການຮັກສາຮີດຮັກສາຄອງຂອງພວກເຮົາ. ກໍຄືຜູ້ທີ່ມີຄວາມສະດວກ ມີເວລາພຽງພໍ ກໍໄດ້ໄປນຳກັນເນາະ ຄືຂ້າພະເຈົ້າຈັ່ງຊີ້ແຫຼະ ກໍໄດ້ມາແລ້ວກໍຖ່າຍຮູບໃຫ້ເບິ່ງເດີ. ອັນນີ້ກໍອີກມຸມໜຶ່ງເນາະ ເປັນພະນັກປົກຢູ່ວັດທະນານີ້ແຫຼະ ຢູ່ກ້ອງຕົ້ນໂພ. ບັນດາຊາວພຸດທີ່ເພິ່ນ ພາຍຫຼັງທີ່ໃສ່ບາດຢາດນ້ຳຮຽບຮ້ອຍແລ້ວ ກໍເພິ່ນກໍໄດ້ມາບູຊາເນາະ ບູຊາຕາມເຈດຕະນາຂອງຕົນເອງທີ່ມີຄວາມຍຶດຖືໃນຈິດໃນໃຈ ຖືວ່າອັນໃດມັນຖືກຕ້ອງສອດຄ່ອງດີງາມ ເຮົາເຮັດລົງໄປແລ້ວ ສາມາດເຮັດໃຫ້ຈິດໃຈຂອງເຮົາເບົາບາງຈາກ ຄວາມໝຸ່ນໝອງຈິດໃຈເນາະ ໄດ້ປາດຖະໜາ ໄດ້ອະທິຖານໄປແລ້ວ ເຮົາກະສະບາຍໃຈ. ນີ້ແມ່ນຮີດຄອງຂອງຄົນລາວຊາວພຸດ ທີ່ຂ້າພະເຈົ້າໄດ້ເອົາມາໃຫ້ເບິ່ງນີ້ ມີທັງຜູ້ເລັກເດັກນ້ອຍ ຜູ້ເຖົ້າຜູ້ແກ່ເພິ່ນກໍມາເນາະ. ພາບງາມໆ ບັນຍາກາດຂອງເພິ່ນໃສ່ບາດເນາະ. ສ່ວນນັ້ນຜູ້ຂ້າຜູ້ເວົ້າຢູ່ນີ້ຍັງບໍ່ທັນໄດ້ໃສ່ເທື່ອ ໃສ່ສຸດທ້າຍໝູ່ກໍໄດ້ ບໍ່ເປັນຫຍັງເນາະ ສຸດທ້າຍເພິ່ນກໍໄດ້ ບໍ່ເປັນຫຍັງ. ຄ່ອຍເຮັດຄ່ອຍໄປ ຕາມປົກກະຕິແລ້ວເພິ່ນວ່າ ໃຫ້ຜູ້ເຖົ້າເພິ່ນໄປກ່ອນເນາະ ຜູ້ໜຸ່ມຜູ້ນ້ອຍກະຄ່ອຍໄປນຳຫຼັງ. ອັນນັ້ນເປັນຮີດຄອງທີ່ດີງາມເນາະ ຂອງການເຄົາລົບໃນການທຳບຸນເນາະ ນອບນ້ອມຈິດໃຈ. ແຕ່ວ່າສະພາບປັດຈຸບັນນີ້ເນາະ ຫຼາຍຄົນກໍມີອັນໄປ ໜ້າທີ່ວຽກງານມັນກໍແຕກຕ່າງກັນເນາະ ຊັ້ນເພິ່ນກໍບໍ່ໄດ້ກຳນົດເປັນທີ່ແນ່ນອນ. ສະນັ້ນຄວາມສະດວກເນາະ ຂອງໃຜຂອງລາວທີ່ໄປໄດ້ຕາມຈັງຫວະກໍໄປເນາະ ຜູ້ໃດໃສ່ກ່ອນໃສ່ລຸນ ຜູ້ໃດມີວຽກຫຼາຍແດ່ ເຊັ່ນການນຳເພິ່ນມີກິດຈະກຳຫຼາຍອັນທີ່ເພິ່ນໄດ້ໄປປະຕິບັດໜ້າທີ່ຂອງເພິ່ນ ເພິ່ນກະໃສ່ກ່ອນເນາະ ແລ້ວກະໄປປະຕິບັດໜ້າທີ່ຂອງໃຜຂອງລາວ. ອັນນີ້ເປັນວິຖີຊີວິດທີ່ດີງາມຂອງຊາວພຸດ. ແນວໃດກໍຢ່າເນາະ ທີ່ຂ້າພະເຈົ້າໄດ້ເອົາຮູບພາບງາມໆມາໃຫ້ເບິ່ງໃຫ້ຊົມຢູ່ໃນປັດຈຸບັນນີ້ເນາະ. ອັນໃດທີ່ເຫັນວ່າຈົບງາມ ຖືກຕ້ອງ ສອດຄ່ອງຈິດໃຈບັນດາຜູ້ເຂົ້າມາເບິ່ງມາຊົມ ກໍຂໍດີໃຈສະບາຍໃຈນຳເນາະ. ອັນໃດທີ່ບໍ່ຖືກຕ້ອງສິດຂອງຈິດໃຈຂອງບັນດາທ່ານ ກໍຂໍໂທດຂໍອະໄພ. ອັນນີ້ກໍຖືວ່າພວກຂ້ານີ້ກໍເປັນສ່ວນໜຶ່ງເນາະ ໃນການທີ່ນຳເອົາກິດຈະກຳຂອງຄົນລາວຊາວພຸດມາໃຫ້ບັນດາທ່ານໄດ້ເບິ່ງໄດ້ຊົມຢູ່ໃນປັດຈຸບັນເນາະ ເອີ້ນວ່າພາບທີ່ອອກໄປສູ່ສາຍຕາຂອງບັນດາທ່ານເນາະ. ຈະເປັນອັນໃດກໍຂໍໃຫ້ບັນດາທ່ານໄດ້ ອັນໃດທີ່ບໍ່ເໝາະສົມເນາະ ກໍຂໍໂທດຂໍອະໄພນຳ, ອັນທີ່ເໝາະສົມກໍຍົກໂມສາທຸດີໃຈນຳກັນເດີເນາະ. ສຸດທ້າຍກໍຂໍໃຫ້ເບິດໝົດທຸກຄົນ ເນື່ອງໃນໂອກາດທຳບຸນພະວໍລະນາອອກພັນສາປີນີ້ເນາະ 2568 ຫຼືວ່າ ຄ.ສ. 2025 ນີ້ ກໍຂໍໃຫ້ມີໂຊກມີລາບ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ໝັ້ນຍືນ ເຮັງໆ ປັງໆ ລ່ຳລວຍນຳກັນເດີ.